ສະບາຍດີຕອນກາງຄືນ ອີກໜຶ່ງຄລິບທຸກຄົນ. ໂຕນີ້ຊິພາມາຕັກກົບໂຕທີ່ມີຂະໜາດໃຫຍ່ກວ່າໂຕອື່ນນະອອກທຸກຄົນ ເພື່ອປ້ອງກັນບໍ່ໃຫ້ກົບນັ້ນກິນກັນເນາະ. ຄືໂຕນີ້ມັນໃຫຍ່ເລີຍນະ ເຮົາກໍຄ່ອຍຕັກອອກ ຕ້ອງຕັກກາງຄືນເນາະ ກົບຈັ່ງບໍ່ຕີງເນາະ. ເດ້ທຸກຄົນ ມັນກໍບໍ່ໄດ້ເຕັ້ນຫຼາຍເນາະ. ໂຕນີ້ໃຫຍ່ກວ່າໝູ່ນະ ເຮົາກໍຕ້ອງຕັກອອກເອງທຸກຄົນ. ໄດ້ສີ່ໂຕແລ້ວ ໃສ່ນ້ຳມັນຈັ່ງບໍ່ເຕັ້ນ. ໂຕນີ້ມັນຈະນ້ອຍກວ່ານີ້ ໂຕໃດທີ່ມັນນ້ອຍກວ່າ ເຮົາກໍປະມ້ຽນກ່ອນເນາະທຸກຄົນ. ຖ້າມັນໃຫຍ່ແລ້ວມັນຊິກິນໂຕອື່ນເນາະ ກິນໂຕອື່ນເຮັດໃຫ້ເຮົາກໍເສຍກົບໄປເນາະ. ນີ້ເນາະ ຜູ້ໃດມືໃໝ່ຮຽນລ້ຽງກົບເນາະ ກົບເວລາມັນໃຫຍ່ເກີນຂະໜາດແລ້ວ ມັນຈະຫາຍໄປ ຫາຍໄປນີ້ ສະແດງວ່າມັນກິນໂຕນ້ອຍທຸກຄົນເນາະ. ໂຕນ້ອຍມັນບໍ່ມີແຮງສູ້ ໂຕນີ້ໃຫຍ່ແລ້ວທຸກຄົນ ເຮົາກໍຄ່ອຍຕັກເອົາເນາະ. ນີ້ໄປແລ້ວ ຄ່ອຍ ກາງຄືນແລ້ວມັນບໍ່ຕື່ນທຸກຄົນ ບໍ່ຕື່ນປານໃດ. ໂຕນີ້ຄືກັນ ໂອ້ຍເນາະ ເດ້ ເອົາ ເດ້ ມັນກໍບໍ່ເຕັ້ນປານໃດດອກ ເຮົາຄ່ອຍໆຕັກເອົາ. ອັນນີ້ ໂຕໃດທີ່ມັນໃຫຍ່ຫຼາຍ ເຮົາກໍຕັກຄັດອອກ. ໂຕນີ້ມັນກໍໃຫຍ່ ໃຫຍ່ກວ່າໝູ່ນີ້ ເຮົາກໍຄ່ອຍຕັກອອກທຸກຄົນ ເດ້ ເອົາ ບໍ່ໂດດເດ້ ກາງເວັນນີ້ຕ້ອງໂດດ ມັນເຫັນເນາະ. ກາງຄືນແລ້ວມັນເຫຼື້ອມຕາທຸກຄົນ ເຮົາຈົ່ງໄວ້ບໍ່ໄດ້ ບໍ່ຊັ້ນກົບເຮົາຊິຫາຍໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ. ເພື່ອປ້ອງກັນບໍ່ໃຫ້ກົບມັນສູນຫາຍຫຼາຍ ເຮົາກໍຕ້ອງໄດ້ມີການຄັດແຍກເອົາໂຕທີ່ໃຫຍ່ກວ່າເນາະ. ຖ້າເຮົາລ້ຽງຢູ່ປະມານ 200 ຫຼື 300 ມັນຈະໃຫຍ່ຢູ່ປະມານ 10 ປາຍໂຕເນາະ ຫຼືວ່າ 10 ໂຕຈັ່ງຊີ້ນະ ເຮົາກະຕັກອອກ ແຍກອອກໄປໄວ້ອີກບ່ອນໜຶ່ງ ເພື່ອປ້ອງກັນການສູນເສຍຂອງກົບເຮົາທີ່ເຮົາລ້ຽງ ເພາະວ່າເວລາລ້ຽງນີ້ມັນຈະໃຫຍ່ບໍ່ສະໝ່ຳສະເໝີກັນເນາະ ມັນມີທັງໂຕນ້ອຍໂຕໃຫຍ່ ເພາະວ່າເນື່ອງຈາກການກິນອາຫານເນາະ. ຄືກົບນີ້ຖ້າໂຕໃຫຍ່ໄປກິນໂຕນ້ອຍ ແລະ ໂຕໃຫຍ່ນະມັນຈະໃຫຍ່ຂຶ້ນອີກເນາະ ມັນຈະໃຫຍ່ຂຶ້ນອີກເນາະ ເພາະວ່າຖ້າມັນກິນກົບດ້ວຍກັນນີ້ ມັນກິນແລ້ວ ແລ້ວໂຕມັນຈະໃຫຍ່ຂຶ້ນກວ່າໝູ່ເລີຍເນາະ. ເອີ້ນວ່າກິນໂຕກົບນະເນາະ ກົບໃຫຍ່ຈະກິນໂຕກົບນ້ອຍເນາະ. ດັ່ງນັ້ນເຮົາຕ້ອງຕັກອອກ ເພາະວ່າກົບນ້ອຍມັນບໍ່ມີແຮງຕໍ່ສູ້ກັບໂຕໃຫຍ່ ເຮົາຕ້ອງເລືອກອອກເນາະ. ຕອນນັ້ນກໍມີໂຕໃຫຍ່ຫຼາຍເນາະທຸກຄົນເນາະ. ເອົາ ດຽວຈະຕັກໄປເລື້ອຍໆວ່າບໍ່ໄດ້ຈັກໂຕຈັກໂຕເນາະທຸກຄົນເນາະ. ອັນນີ້ເປັນອີກໜຶ່ງເທັກນິກໃນການຕັກກົບໃຫຍ່ອອກຈາກກົບນ້ອຍເນາະ ຕ້ອງຕັກກາງຄືນທຸກຄົນ. ກາງຄືນມັນບໍ່ຕື່ນປານໃດ ກາງເວັນນີ້ມັນເຫັນເຮົາແລ້ວມັນຈະໂດດໜີໂລດເນາະ ເຫັນບໍ່? ມັນກໍບໍ່ໄປໃສ ເຫັນບໍ່? ເຮົາຍ່າງມາເຍືອງໄຟນີ້ ມັນກໍບໍ່ໄປໃສເນາະ ກົບເນາະ. ເອົາ ຝາກໄວ້ເດີທຸກຄົນເດີ ສຳລັບຜູ້ທີ່ຮຽນ ຫຼືວ່າເຮັດລ້ຽງກົບໃໝ່ເດີທຸກຄົນເນາະ. ລ້ຽງໜ້ອຍລ້ຽງຫຼາຍກໍໄດ້ ລ້ຽງໜ້ອຍກໍພໍໄດ້ແກ້ໄຂໃນຄອບຄົວເນາະທຸກຄົນເນາະ. ຂອບໃຈທີ່ກົດຕິດຕາມເດີ.